ທີ່ເຈີຄວາມສຸກຂອງຕົວເອງກ່ອນ, ຄົນນັ້ນແມ່ນຄົນທີ່ໄດ້ປຽບ. ເຄີຍເຫັນບໍ່ ບາງຄົນທີ່ເຈີຄວາມສຳເລັດ, ມີຄວາມສຳເລັດທຸກຢ່າງ, ແຕ່ບໍ່ມີຄວາມສຸກ, ສຸດທ້າຍມັນກໍໄຮ້ປະໂຫຍດ. ໃຜທີ່ເຫັນຄວາມສຸກຂອງຕົວເອງ ແລະ ສ້າງຄວາມສຸກຂອງຕົວເອງໃຫ້ມັນໝັ້ນຄົງໄດ້ ແລະ ເຮັດໃຫ້ເຮົານີ້ມີຄວາມສຸກກັບເລື່ອງງ່າຍໆໄດ້ ແລະ ເບິ່ງຢູ່ໃສ ເລື່ອງຫຍັງເກີດຂຶ້ນກໍສາມາດເບິ່ງໃຫ້ມັນເປັນມຸມມອງໃນດ້ານບວກໄດ້, ຄົນນັ້ນແຫຼະຄືໂຊກດີທີ່ສຸດ. ບໍ່ວ່າຈະເປັນໂຊກດີເລື່ອງງານ, ເລື່ອງຄູ່ຊີວິດ ຫຼື ເລື່ອງລູກເລື່ອງເຕົ້າ, ເລື່ອງກັນລະຍານະມິດ ມິດສະຫາຍຕ່າງໆ, ຖ້າເຮົາເບິ່ງເຫັນຂໍ້ດີໃນເລື່ອງນັ້ນໆ, ເຮົາກໍຈະມີຄວາມສຸກ. ເພາະວ່າບອກກ່ອນເນາະວ່າ ມື້ນີ້ເຮົາໄດ້ຂອງດີແລ້ວ, ມັນຈະມີຂອງດີທີ່ຫຼາຍກວ່າທີ່ເຮົາໄດ້ສະເໝີ. ຖ້າເຮົາບໍ່ເຂົ້າໃຈຄຳວ່າ ຂ້ອຍເຈີສິ່ງນີ້, ນີ້ແຫຼະຄືຂອງດີຂອງຂ້ອຍແລ້ວ, ຂ້ອຍພູມໃຈ, ຂ້ອຍພູມໃຈກັບສິ່ງທີ່ຂ້ອຍມີແລ້ວ. ບໍ່ວ່າຈະເປັນຄູ່ຮັກ, ເປັນເງິນ, ເປັນວຽກ, ສິ່ງພວກເນີ້ຍ ຖ້າເຮົາເຂົ້າໃຈຄຳວ່າ ຂ້ອຍພູມໃຈແຮງກັບສິ່ງທີ່ຂ້ອຍມີ, ເຈົ້າຈະມີຄວາມສຸກມະຫາສານ. ເຫັນດອກໄມ້ ເຈົ້າກໍຊິມີຄວາມສຸກ, ເຫັນນົກບິນ ເຈົ້າກໍຊິມີຄວາມສຸກ. ສະນັ້ນ ຄວາມສຳເລັດບໍ່ໄດ້ວັດທີ່ວ່າສຳເລັດແລ້ວຈະມີຄວາມສຸກນະ, ແຕ່ຖ້າເຈົ້າມີຄວາມສຸກແລ້ວເຈົ້າຈະສຳເລັດຫຼາຍກວ່າເກົ່າ. ສຳລັບໃຜທີ່ຮູ້ສຶກວ່າຕົວເອງຍັງບໍ່ມີຄວາມສຸກເທື່ອ, ລອງເນາະ, ລອງເບິ່ງຫາວ່າຄວາມສຸກທີ່ມັນຢູ່ຕົງໜ້າຂອງເຈົ້າ, ລົມພັດເຢັນເດ້, ມີຄວາມສຸກເດ້, ລອງຝຶກເລື່ອງພວກນີ້ ແລ້ວເຈົ້າຈະເປັນຄົນທີ່ມີຄວາມສຸກກັບເລື່ອງງ່າຍໆ. ຄືດຽວບໍ່ດົນ ເຈົ້າຈະເປັນຄົນໜຶ່ງທີ່ທັງສຸກ ແລະ ສຳເລັດຢູ່ໃນໂຕເນາະ. ສຳລັບຄລິບນີ້ລາໄປກ່ອນ, ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.